ສອງຄົນເຂົາມັກກັນ ເຂົາກໍຮູ້ວ່າຖ້າຫາກວ່າບອກໃຫ້ພໍ່ໃຫ້ແມ່ຮູ້ນີ້ ແນ່ນອນສອງຄົນຫັ້ນບໍ່ໄດ້ຢູ່ນຳກັນ ບໍ່ໄດ້ຮັກ ບໍ່ໄດ້ມັກ ບໍ່ໄດ້ສ້າງຄອບສ້າງຄົວນຳກັນ ກໍເລີຍພາກັນລັກໜີໂຕນໜີຈາກບ້ານຈາກເຮືອນໄປ ໄປຢູ່ກາງປ່າກາງດົງພຸ້ນ ໜີໄປຈາກບ້ານຈາກເຮືອນໄປໄກໆ. ເມື່ອໜີໄປໄກແນວນັ້ນແລ້ວ ໄປຢູ່ປີທີໜຶ່ງກໍໄດ້ລູກຊາຍຜູ້ໜຶ່ງ ຢູ່ມາອີກປີໜຶ່ງ ເປັນປີທີສອງ ຜູ້ເປັນເມຍກຳລັງຖືພາ ທ້ອງໃຫຍ່ ເກີຊິຄອດລະ ເກີຊິຄອດ ເກີຊິເກີດລະ ເດືອນຄອງລະ. ມື້ນັ້ນຫັ້ນ ຜົວເພິ່ນລະຄອບໃຫ້ເມຍຊິເຂົ້າໄປປ່າຫາຫຼົວຫາຟືນມາໄວ້ ເພື່ອທີ່ຈະໄດ້ມາໄວ້ດັງງັນແອນ້ອຍຫັ້ນແຫຼະ. ຖ້າວ່າເມຍເກີດລູກມາ ຊິໄປຊອກໄປຫາບໍ່ໄດ້ເດ້ ໄດ້ຍາກ. ໄປຊອກຫາຫຼົວຫາຟືນ ໄປຊອກຫາເຄື່ອງຢູ່ຂອງກິນມາເກັບຫອມລອມລິບສະສົມເອົາໄວ້. ເມຍເຄີຊິເກີດນະ ອອກໄປຈາກເຮືອນໄດ້ໄລຍະໜຶ່ງ ບັງເອີນຢູ່ໆຝົນກະຕົກລົງມາ. ຍັງບໍ່ທັນໄດ້ຫຼົວ ບໍ່ທັນໄດ້ຟືນ ບໍ່ທັນໄດ້ຂອງຢູ່ຂອງກິນຊ້ຳ ຝົນຕົກລົງມາ ລາວກໍຫາບ່ອນຫຼົບບ່ອນລີ້ຝົນແຫຼະ. ໂດຍສັນຊາດຕະຍານຂອງຄົນເຮົາເນາະ ຍັງບໍ່ທັນປຽກ ບໍ່ທັນຊ້ຳ ບໍ່ທັນອຶນຫັ້ນນະ ຝົນຕົກຫາເຍີມາກໍຊອກຫາບ່ອນຊົນກ່ອນ. ລາວກໍເລີຍຊອກຫາຮົ່ມຊົນ ໄປຫາຮົ່ມຕົ້ນໄມ້ເຍີບ່ອນໜຶ່ງຫັ້ນຊົນ. ຂ້າງກົກໄມ້ເຍີຕົ້ນນັ້ນ ພັດວ່າມີຈອມປວກຢູ່ບ່ອນຈອມໜຶ່ງ. ລາວຍ່າງໄປ ກໍໂດຍວ່າຍ່າງໄປແດ່ກໍເມື່ອຍແດ່ ກໍຖືໂອກາດນັ່ງເລີຍຊະ ຖືໂອກາດນັ່ງ ໂອກາດພັກຜ່ອນ. ລາວກໍນັ່ງເປະລົງ. ງູເຫົ່າໂຕໜຶ່ງຢູ່ນຳກອງປວກ ຢູ່ນຳຈອມປວກຫັ້ນ ຍິນສຽງລາວນັ່ງ ຍິນສຽງລາວຍ່າງມາ ມັນກໍຢ້ານຂອງມັນ. ງູເຫົ່າໂຕນັ້ນກໍອອກມາຕອດເອົາ ຊາຍຄົນນັ້ນກໍເລີຍຕາຍ. ເມື່ອຊາຍຄົນນັ້ນຕາຍທ່າມກາງສາຍຝົນ ຜູ້ເປັນເມຍທີ່ຖືພາຢູ່ ເຮັດແນວໃດໄດ້ລະ? ກໍລໍຖ້າຢູ່ເຮືອນ ລໍຖ້າຢູ່ຕູບຢູ່ເຮືອນນັ້ນ ລໍໄປລໍມາຈົນວ່າຊິຮອດແລງແລ້ວ ບັງເອີນເຈັບທ້ອງເກີດລູກບາດນີ້ນະ. ໄອ້ຜົວເພິ່ນວ່າຕາຍຄາຢູ່ກາງປ່າລະ ໄອ້ເມຍເຈັບທ້ອງເກີດລູກ ຈົນວ່າເບັ່ງເອງເກີດເອງ. ແມ່ນພວກເຈົ້າກໍຊິເບັ່ງອອກຢູ່ບໍ່? ກໍຊິອອກຢູ່ເນາະ. ຮອດຍາມມັນອອກ ມັນກໍຊິອອກຫັ້ນແຫຼະເນາະ. ອອກຫັ້ນແຫຼະ ບໍ່ມີໃຜຊ່ວຍ ມັນກໍຊິອອກຫັ້ນແຫຼະ ຍາມມັນອອກເນາະ. ຍາກແດ່ ກໍຊິເປັນ ກໍຊິຍາກຫັ້ນແຫຼະ ອັນເນີ້ຍເນາະ. ອອກ ເບັ່ງເອົາລູກມັນອອກ ເກີດອອກມາ. ລູກເກີດມາແລ້ວກໍດ້ວຍຄວາມເປັນຫ່ວງຜົວແດ່ ລູກກໍຍັງເກີດໄດ໋ ຕັດ